ປຶກສາຫາລື ແລະ ຕິດຕາມກວດກາເຂດຖືກນ້ຳຖ້ວມຢູ່ລຸ່ມເຂື່ອນນ້ຳງຽບ 1 ແລະ ນ້ຳເທີນ, ນ້ຳກະດິງ, ພ້ອມທັງຮັບຟັງຄຳເຫັນຈາກປະຊາຊົນ. ວັນທີ 9 ຕຸລາ 2025 ຜ່ານມານີ້, ພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ ຮ່ວມກັບກົມຊັບພະຍາກອນນ້ຳ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປຶກສາຫາລື, ຕິດຕາມກວດກາສະພາບນ້ຳຖ້ວມໃນເຂດຕອນລຸ່ມຂອງອ່າງຮັບນ້ຳງຽບ 1 ແລະ ນ້ຳເທີນ, ນ້ຳກະດິງ, ໂດຍການເປັນປະທານຂອງທ່ານ ອຸດົມສັກ ພິລາວົງ ຫົວໜ້າກົມຊັບພະຍາກອນທຳມະຊາດ, ມີກົມກວດກາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກົມຊົນລະປະທານ, ກົມອຸຕຸນິຍົມ ແລະ ອຸທົກກະສາດ ແລະ ກົມພະລັງງານກະຊວງອຸດສາຫະກຳ ແລະ ການຄ້າ, ພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກແຮງງານ ແລະ ສະຫວັດດີການສັງຄົມ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງບໍລິຄັນ ແລະ ເມືອງປາກກະດິງ, ພ້ອມທັງຜູ້ຕາງໜ້າບໍລິສັດເຂື່ອນໄຟຟ້ານ້ຳງຽບ 1, ນ້ຳເທີນ 1, ພ້ອມທັງໄດ້ລົງພາກສະໜາມບ້ານຊົມຊື່ນ ເມືອງບໍລິຄັນ ແລະ ບ້ານໂພນຈະເລີນ ເມືອງປາກກະດິງ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ການປຶກສາຫາລືໄດ້ມີການຮ່ວມມືຈາກພາກລັດຂັ້ນສູນກາງ ແລະ ທ້ອງຖິ່ນ ແລະ ບໍລິສັດເຂື່ອນໄຟຟ້ານ້ຳງຽບ 1 ແລະ ນ້ຳເທີນ 1 ເພື່ອຮັບຟັງຄຳເຫັນຈາກພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ, ລວມທັງຜູ້ພັດທະນາໂຄງການ ເພື່ອສ້າງຄວາມເຂົ້າໃຈຮ່ວມກັນໃນການຕິດຕາມກວດກາ ແລະ ປະເມີນສະພາບນ້ຳຖ້ວມ ແລະ ເປັນຂໍ້ມູນປະກອບໃນການບໍລິຫານຈັດການນ້ຳໃນອ່າງເກັບນ້ຳຂອງເຂື່ອນໃຫ້ມີປະສິດທິຜົນ ແລະ ຫຼຸດຜ່ອນນ້ຳຖ້ວມໃນຕໍ່ໜ້າ. ພາຍຫຼັງປຶກສາຫາລືແລ້ວ, ຄະນະໄດ້ລົງຢ້ຽມຢາມພາກສະໜາມເຂດພື້ນທີ່ທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ ເພື່ອເກັບກຳຂໍ້ມູນຕົວຈິງ ແລະ ຮັບຟັງຄຳເຫັນຈາກປະຊາຊົນ, ເຫັນວ່າເຂດພື້ນທີ່ນ້ຳຖ້ວມໄດ້ສູນເສຍຜົນຜະລິດ, ເຄື່ອງໃຊ້ໃນເຮືອນ ເນື່ອງຈາກນ້ຳຖ້ວມເກີດຂຶ້ນຢ່າງກະທັນຫັນ, ເຊິ່ງຜົນທີ່ໄດ້ຈາກການລົງພາກສະໜາມຄັ້ງນີ້ ແມ່ນຈະໄດ້ນຳໄປໃຊ້ເປັນຂໍ້ມູນພື້ນຖານໃນການສ້າງກົນໄກປ້ອງກັນ ແລະ ຈັດການຄວາມສ່ຽງນ້ຳຖ້ວມໃນອະນາຄົດ.